ສະບາຍດີທຸກຄົນ ຄ່ຳຄືນຂອງວັນທີ 17 ເດືອນ 7 ຝົນຕົກແທ້ຕົກວ່າ ຕົກ 14-15 ວັນນະ. ເຮົາຊິໃຫ້ພໍ່ບ້ານພາໄປເບິ່ງປາຢູ່ໜອງ ຊິໄປເອົາປາດຸກນາມາໄວ້ປົ່ນ ໄປເບິ່ງວ່າມັນຊິບືນບໍ່ຫັ້ນນະ. ຕອນຫົວຄ່ຳນະ ນ້ອຍເຫັນມັນບືນແລ້ວ ກໍເລີຍຊວນພໍ່ບ້ານໄປ. ພໍ່ບ້ານກໍບໍ່ຢາກມາປານໃດ ຝົນຕົກເພິ່ນໜາວ. ເບິ່ງສະພາບ ດຽວເຮົາໄປເບິ່ງນຳກັນເດີ ວ່າມັນບືນແທ້ບໍ່. ເອົ້າ ກ້ອງຂ້ອຍມົວລະ. ເຮົາມາຮອດຈຸດນີ້ລະ ມາເບິ່ງນຳກັນເດີ. ດຽວນ້ອຍຊິແຍງໃຫ້ເບິ່ງວ່າມັນມີປາທີ່ຊິບືນຢູ່ບໍ່. ຫຼືວ່າມັນເຊົາບືນລະ? ຕອນຫົວຄ່ຳນະມັນບືນໄດ໋ປາ. ມັນບໍ່ມາລະມັ້ງເນາະ. ປາດຸກກັບປາເຂັງ ຕອນເຮົາມາຕອນຫົວຄ່ຳນະ ມັນບືນຂຶ້ນນຳແຍງເຮົານີ້ລະ. ມັນບໍ່ຂຶ້ນຊ້ຳບັດນີ້ ຮອບນີ້. ຢ້ານແມ່ນເລິກໆພຸ້ນເດີຊັ້ນ ເພາະວ່ານ້ຳເຮົາມັນລົ້ນຂຶ້ນມາແນວນີ້ເນາະ ແລ້ວປາມັນກໍອອກມາ. ມື້ກ່ອນນະຝົນຕົກແຮງໆ ເຮົາເຫັນປາຢູ່ນອກ ປາຄໍ່ໂຕບັກໃຫຍ່ສ່ຳແຂນພຸ້ນເດີ ແທ້ຈ້ະ. ມັນບໍ່ຂຶ້ນລະ ວ່າຊິເອົາໃຫ້ພໍ່ໃຫຍ່ປົ່ນຊັ້ນດອກ. ສະຫຼຸບແລ້ວແມ່ນບໍ່ເຫັນເນາະ ຕອນຫົວຄ່ຳນັ້ນ ນ້ອຍເຫັນປາດຸກນາຂຶ້ນ ກໍເລີຍວ່າຊວນພໍ່ບ້ານມາ ມາແລ້ວບໍ່ມີຊ້ຳ. ນີ້ເຂົາເຈົ້າໄຕ່ປາຢູ່ຟາກນະ ເຫັນບໍ່? ໄຕ່ປາສອງຄົນ. ໄປເມືອນອນບາດນີ້ ຝົນຕົກ.